ສະບາຍດີພີ່ນ້ອງ ພີ່ນ້ອງ ມື້ນີ້ພາພີ່ນ້ອງມາກິນໝາກໄມ້ ຫຼາຍຢ່າງເດ້ພີ່ນ້ອງ ຕາມນີ້ເລີຍ ມີໝາກສີດາ ໝາກພູ ມັງກອນ ໝາກມ່ວງ ແມ່ນຢູ່ຕົ້ນພີ່ນ້ອງ ແມ່ນຢູ່ຕົ້ນ. ປ້າ ຕາໜ້າແຊບເດ້ພີ່ນ້ອງ ເສຍດາຍໃຈຂາວພີ່ນ້ອງ ເສຍດາຍໃຈຂາວ ແຊບ. ໝາກມ່ວງແມ່ນຢູ່ຕົ້ນ ຂ້າງຮົ້ວພີ່ນ້ອງ ຂ້າງຮົ້ວ ໜ້າແຊບ. ໂຕນີ້ໃຈຂາວເດີ ເພາະວ່າບໍ່ໄດ້ມັກໃຈແດງພີ່ນ້ອງ ບໍ່ໄດ້ມັກໃຈແດງ. ມື້ນີ້ຈະພາພີ່ນ້ອງມາກິນໝາກພູ ຈະບໍ່ກິນໝາກອື່ນເດີພີ່ນ້ອງເດີ ຈະກິນໝາກພູ. ໂຕນີ້ໝາກເລັ່ນໜ້າແຊບ ໝາກເລັ່ນໜ້າແຊບ ໝາກພູ ບໍ່ແມ່ນໝາກຟາງເດີພີ່ນ້ອງ ບໍ່ແມ່ນໝາກຟາງເດີ ໝາກພູເດີ ບໍ່ແມ່ນໝາກຟາງ. ແຊບຄັກ ຂ້ອຍລ້າງແລ້ວພີ່ນ້ອງ ລ້າງແລ້ວ ລ້າງແລ້ວເປັນທີ່ຮຽບຮ້ອຍ ແຊບ. ໂອ້ ເຈ້ຍກໍຈະເບິດລະ. ພີ່ນ້ອງ ເອົາມີດປາດເຂົ້າຈີ່ມາປາດໝາກພູ ມາປາດໝາກຟາງ ເອົາມີດມາປາດເຂົ້າຈີ່ ແຊບຄັກ ແຊບຄັກອີ່ຫຼີເດ້ພີ່ນ້ອງເອີຍ. ລ້າງແລ້ວເດ້ພີ່ນ້ອງ ບໍ່ແມ່ນບໍ່ລ້າງເດ້ ລ້າງແລ້ວ. ຈະມາກິນໃຫ້ພີ່ນ້ອງເບິ່ງມື້ນີ້ເດີ. ແຊບ ສົ້ມຫວານ ສົ້ມຫວານເລີຍພີ່ນ້ອງ. ຖ້າມັກຟາງ ມັນຈະສົ້ມจี๊ດ. ຖ້າໝາກຍົມ ໝາກຍົງ ໝາກຍົງ ຖ້າໝາກຍົງ ມັນຈະຫວານຈຽບເລີຍ. ອັນນີ້ໝາກພູ ມັນຈະມີສົ້ມອົມຫວານໃນໆ ແຊບ ພີ່ນ້ອງ ລອງຊີມເບິ່ງເດີ ແຊບຈັ່ງຊີ້ເລີຍ. ແຊບຄັກ ສີດາຈະບໍ່ກິນໃຫ້ເບິ່ງ. ບໍ່ຈຳເປັນຈ້ຳເກືອເດີພີ່ນ້ອງເດີ ບໍ່ຈຳເປັນຈ້ຳເກືອ ເພາະວ່າມັນແຊບແລ້ວ ມັນຫວານແລ້ວ. ປາແຊບອີ່ຫຼີພີ່ນ້ອງ. ອໍ ແຊບຄັກ. ເບິດໜ່ວຍໜຶ່ງພີ່ນ້ອງ ໝົດໜ່ວຍໜຶ່ງ ຍັງຫຼາຍໝາກເດ້ ຍັງຫຼາຍໝາກ ແຊບຄັກ. ແຕ່ເສຍດາຍໃຈຂາວນີ້ກໍແຊບຄືກັນພີ່ນ້ອງ. ສີດາງໃຈຂາວກໍແຊບ. ເບິ່ງ ເອົາມີດປາດເຂົ້າຈີ່ ມາປາດໝາກຍົງ ມາປາດໝາກພູ ໝາກພູ ບໍ່ແມ່ນໝາກຍົງ ໝາກພູ ບໍ່ແມ່ນໝາກຟາງອີກ. ຖ້າໝາກຟາງມັນຈະສົ້ມจี๊ດ ຕ້ອງກິນກັບແຈ່ວ. ຖ້າໝາກພູ ມັນຈະສົ້ມຫວານແບບໜ່ວຍນີ້ແຫຼະ ມັນຈະສົ້ມຫວານ. ແຕ່ຖ້າໝາກຍົມ ມັນຈະຫວານຈຽບ ມັນຈະຫວານຈຽບເລີຍ. ອັນນີ້ໝາກພູ ໝາກພູ ແຊບຄັກ. ເມື່ອກີ້ກິນແຕ່ຫົວເນາະພີ່ນ້ອງເນາະ ເມື່ອກີ້ກັດຫົວ ໜ່ວຍນີ້ຈະກັດກົ້ນ. ແຊບ. ມື້ນີ້ປາກົດວ່າກິນເບິດເກືອບເຄິ່ງໂລແລ້ວພີ່ນ້ອງ. ໜ່ວຍທີເຈັດແລ້ວນີ້ ໜ່ວຍທີເຈັດ. ແຊບ. ຫວານອີ່ຫຼີພີ່ນ້ອງ ຫວານ ແຊບ. ມີລົດອົມສົ້ມນິດໆ. ສົ້ມນິດໆ. ໂອ້ ແຊບແຮງ ແຊບແຮງຈົນດູດແກ່ນພຸ້ນລະ ແຊບແຮງຈົນດູດແກ່ນ. ແຕ່ກ່ອນຈະດູດແກ່ນ ກິນອັນນີ້ກ່ອນ. ປ້າ ຫວານ ແກ່ນຫວານເລີຍ. ແຊບຄັກ. ດູດຈົນຫຼອນພີ່ນ້ອງ ດູດຈົນຫຼອນ. ແຊບຊິເລີຍ. ໃຫ້ເບິ່ງເທົ່ານີ້ກ່ອນພີ່ນ້ອງ. ຂອບໃຈຫຼາຍໆທີ່ຕິດຕາມຮັບຊົມ. ຝາກກົດໄລກົດແຊຊ່ອງຈັນທະໄລ Channel ເດີພີ່ນ້ອງເດີ. ຂອບໃຈຫຼາຍໆ. ເຈົ້າ ລົງໄລກ່ອນນະ. ຂອບໃຈ. ບາຍບາຍ. ເອີ ຍັງບັກຫຼາຍ.